ຟິງເກີບອດນີ້ຈະເປັນໄມ້ມະລິດເດີ ຫຼືໄມ້ມູນ ເອັດເພດກະໄມ້ມູນ ບິດກະໄມ້ມູນ ມຸດ ມຸດນີ້ຈະເປັນໄມ້ມະເກືອ ແລ້ວກະຈະມີນັດເຊັດເດີນ ຈະເປັນກະດູກເດີທຸກຄົນເດີ. ສ່ວນສາຍເປັນສາຍອີເລັກເຊີ ເບີ 11 ເບີ 11ທີ່ໃສ່ເນາະ. ລູກຄ້າຊື້ໄປກະຄວນຈະຢ່ອນສາຍໄວ້ເນາະ ເວລາຫຼັງຈາກທີ່ຫຼິ້ນແລ້ວເນາະ ເພາະວ່າມັນຄ່ອນຂ້າງມັນຈະໃຫຍ່ເກີນໂຕນະ. ໂອເຄ ເຮົາມາເທສສຽງ ມາຟັງສຽງນຳກັນເລີຍເດີ.ຫຼິ້ນບໍ່ຄ່ອຍໄດ້ປານໃດເດີທຸກຄົນ ເພາະວ່າຍັງເຈັບມືຢູ່ ບໍ່ແມ່ນເຈັບ ແຕ່ວ່າມັນສຳຜັດບໍ່ຄ່ອຍໄດ້ ເນື່ອງຈາກມັນມີບາດແຜກ່ອນໜ້ານີ້ ທີ່ເກີດອຸບັດຕິເຫດໃນການເຮັດວຽກ. ເລີຍເຮັດໃຫ້ຈັບຄອດບໍ່ໄດ້ 100%ນະ ໄດ້ແຕ່ປະມານ 30 ເຖິງ 50% ນະ ທີ່ຈັບໄດ້ ສະເພາະນິ້ວຊີ້ນະ. ເວລາຈັບທຸກຄັ້ງກະເໝືອນຈະມີຄວາມພະຍາຍາມຫຼາຍ. ແມ່ນ ມັນເປັນຄວາມພະຍາຍາມຂອງຂ້ອຍທີ່ຈະພະຍາຍາມຈັບຄອດກີຕາໃຫ້ໄດ້ນະ. ບໍ່ສະດວກກໍຕ້ອງຂໍອະໄພຫຼາຍເດີທຸກຄົນເດີ. ເປັນແນວໃດກໍຝາກທຸກຄົນກົດຄອມເມັນແດ່ເດີທຸກຄົນເດີ ເປັນກຳລັງໃຈໃຫ້ແດ່ເດີ. ລອງຄອມເມັນມາເບິ່ງ ກີຕາໂຕນີ້ເປັນແນວໃດ ງາມຢູ່ບໍ່? ສຽງເປັນແນວໃດ? ມ່ວນຢູ່ບໍ່? ຖືກໃຈໃຜແດ່ເນາະ? ຄອມເມັນກັນເຂົ້າມາໄດ້. ສ່ວນຄົນທີ່ຢາກຈະສັ່ງເຮັດກີຕາກໍສາມາດຕິດຕໍ່ສອບຖາມຂໍ້ມູນເພີ່ມເຕີມໄດ້ເດີທຸກຄົນເດີ. ຊ່ອງທາງຕິດຕໍ່ຈະເອົາໄວ້ໃນຄອມເມັນເດີທຸກຄົນ ຫຼືວ່າເຂົ້າໄປສ່ອງໜ້າໂປຣໄຟລ໌ເນາະ. ຂອບໃຈທຸກຄົນທີ່ຕິດຕາມຮັບຊົມຮັບຟັງ. ໂອເຄ ເຈີກັນຄລິບຕໍ່ໄປເດີທຸກຄົນເດີ.